ດີຕອນເຊົ້າພີ່ນ້ອງ. ດຽວນີ້ກໍຊິມີຢູ່ 6 ໂມງຕອນເຊົ້າ. ວິວງາມຫຼາຍ. ເພິ່ນມາອີກແລ້ວ. ອັນແຕ່ລະເຮືອມານີ້ບໍ່ແມ່ນວັດດຽວກັນ? ບໍ່. ໂອ້ ຄົນລະວັດ. ຄົນລະວັດ ແມ່ນ. ມີຮອດປາຍວັດ ປາຍຊາວ ແບບບ້ານແຕ່ລະບ້ານມັນອ້ອມແມ່ນ້ຳລີກໝົດ. ໂອ້ ໂອ້ ເພິ່ນມາໝົດສູ່ບ້ານ ບ້ານເລັກບ້ານນ້ອຍເນາະ. ຢ່າມາວິລູກ ຄົນອັນນັ້ນຍາກ. ເລື່ອນລົງມາທີ່ ເລື່ອນມາຫາກັນວິ. ສຸຂິ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາດນ້ຳ ຢາດລົງນີ້ເລີຍ. ທຸກຂະປັດຈະຍານິ ທຸກຂະ ພະຍັງ ປັດຈະຍານິ ພະຍາ ສຸຂະປັດຈະຍານິ ສຸຂະ ໂຫນຕຸ ສັບເພ ປິ ປານິໂນ ເອຕາວະຕາ ຈະ ອັມເຫຫິ ສຳປະທັງ ປຸນຍັງ ສຳປະທັງ ສັບເພ ເທວາ ອະນຸໂມທັນຕຸ. ເອົາ ສາທຸ. ຫຼັງຈາກໃສ່ບາດຢາດນ້ຳແລ້ວເນາະ ລູກເນນກໍຈະໄດ້ເຊີນຊວນອອກຕອນຍາດໂຍມເນາະ ທີ່ວ່າລູກເນນກໍມີການກຳລັງກໍ່ສ້າງເນາະ ກຳລັງສ້າງຫໍກອງ ກຳລັງສ້າງຫໍລະຄັງ ຕາມກຳລັງສັດທາ ຮ່ວມດ້ວຍຊ່ວຍກັນເອົາເນາະ. ເອົາ ຈັບເອົານີ້ລູກ ສັດທານຳເພິ່ນເລັກໆນ້ອຍໆ ໄປຊັ້ນແຫຼະລູກເອີຍ. ເອົາ ເອົາ ສາທຸ. ຂໍໃຫ້ມີອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນ ເບິດສູ່ຄູ່ສູ່ຄົນດ້ວຍເຖີດ. ສາທຸ ສາທຸ. ນ້ຳຢາດນະ. ເຈົ້ານະ ເຊັ່ນແຫຼະ ເຈົ້າກໍເອົາມາ ເອົາຢາຍໃຫ້ລູກໃຫ້ຫຼານ ຢາຍລະ ຢາຍ. ເພິ່ນກະ ໂອ້ ຄິວນ້ຳມັນນະ ກໍລໍໄປແຕ່ລະບ່ອນເນາະ. ມາແລ້ວ ມາແລ້ວ ມາອີກແລ້ວ. ໄດ້ລະ ເພິ່ນຊິຫຍັບມາເນາະ ເຈົ້າອັນໄປຍາກ ຫຍັບມາໃກ້ໆກັນ ບໍ່ໄດ້ ຕຳແລ້ວ ຕຳແລ້ວ ໄດ້ລະ ເພິ່ນຫຍັບມາ ຫຍັບມາຫາກັນ. ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາດນ້ຳ ຢາດນ້ຳລົງ ຢາດນ້ຳລົງ. ສຸຂະປັດຈາຈາມິ ທຸກຂະພະຍາປັດຈາຈາມິ ພະຍາໂສກະປັດຈາຈາມິ ໂສກາ ໂຫນຕຸ ສັບເພ ປິ ປານິໂນ ເອຕາວະຕາ ຈະ ອັມເຫຫິ ສຳປະທັງ ປຸນຍັງ ສຳປະທັງ ສັບເພ ເທວາ ອະນຸໂມທັນຕຸ. ອັນນີ້ໄມ່ອອກກໍອອກ ອາດຕະມາຢາກຂໍແຜ່ປັດໄຈນຳໄປສ້າງປະຕູໂຂງ. ຢູ່ວັດໃດ? ຢູ່ວັດສີສະອາດ. ໂອ້ ບ້ານນີ້ນະ ໂອ້ ບ້ານຂ້າຍ. ອ້າວ ມັນຄົນລະວັດ ມັນມີ 10 ປາຍລຳເຮືອ. ແມ່ນລະ. ໂອ້ ກໍຫ້າຫົກລຳເຮືອແລ້ວເດ້ນີ້. ຂໍຈົ່ງມີສຸຂະພາບເຂັ້ມແຂງ ຄວາມໃໝ່ປີໃໝ່ ຢ່າງມີໂຊກມີໄຊ ໂຊກອະໄລໄຊເຂົ້າ ຈົ່ງຢູ່ເຖົ້າຢູ່ແກ່ ມີອາຍຸ ວັນໂນ ສຸຂັງ ພະລັງເທີນ. ມັນມີຢູ່ທັງໝົດ ມັນມີຢູ່ 13 14 ລຳເຮືອ. ຕູ້ ເຈົ້າໄປເປີດນ້ຳມາໃຫ້ຫຼານໄດ້ໄໝເອົາ? ແມ່ ເຢັນໃຫ້ເລີຍເດ້. ບໍ່ ໝົດແລ້ວ ຍັງມາຫັ້ນອີກ. ເອົາມາເຕັມຫຼາຍເຕີບ ຍັງໜ້ອຍດຽວ ຍັງມາຫັ້ນລະເດ້. ຍັງມາຫາບັກຫຼານ. ຈຳເມຍຫຍັບມາ. ໄດ້ລະ. ກິດຕິກາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສັບເພປິ ປານິໂນ ເອຕາວະຕາຈະ ອັມເຫຫິ ສັບພະຕັງ ປຸນຍັງ ສຳປະທັງ ສັບເພ ເທວາ ອະນຸໂມທັນຕຸ. ສາທຸ. ເປັນບຸນເປັນກຸສົນເດີ ຜູ້ອອກຜູ້ອອກ ບຸນຄຳນຳສູ່ ໃຫ້ຢູ່ດີມີແຮງ ຄອບຄົວຢູ່ເຢັນເປັນສຸກທຸກຜູ້ທຸກຄົນເດີ. ພໍລະ ໄດ້ລະ ຍັງຫຼາຍອົງ ໝົດເທົ່ານີ້ລະຫວາ? ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາດນ້ຳເດີ ທຸກຂະປັດຕາຈານິ ທຸກຂະ ພະຍາປັດຕາຈານິ ພະຍາ ສຸຂະປັດຕາຈານິ ສຸຂາ ໂຫນຕຸ ສັບເພປິ ປານິໂນ ເອຕາວະຕາຈະ ອັມເຫຫິ ສຳປະທັງ ປຸນຍັງ ສຳປະທັງ ສັບເພ ເທວາ ອະນຸໂມທັນຕຸ. ໄປປິ່ນມາຢູ່. ຕັ້ງຈິດຕັ້ງໃຈ ພະນົມມືຂຶ້ນຮັບພອນເດີ. ມີນ້ຳຢາດ ນ້ຳຢາແລ້ວບໍ່? ກຽມນ້ຳຢາດໄປເນາະ. ນ້ຳຢາດມີແລ້ວບໍ່? ຕັ້ງຈິດຕັ້ງໃຈເດີ. ຂອງຂ້ອຍບໍ່ມີ. ເຈົ້າ ຂໍໃຫ້ເຈົ້າຖິ່ນເຈົ້າຖານ ເຈົ້າບ້ານເຈົ້າພູມ ເຈົ້າແມ່ນາທີແຫ່ງນີ້ ຈົ່ງມາເປັນສັກຂີພະຍານໃຫ້ແກ່ອອກຕົນຍາດໂຍມ ໄດ້ມາສ້າງນຳກັນທຳບຸນຢູ່ນີ້ ເປັນເນື້ອນາບຸນຮ່ວມກັນດ້ວຍເທີ້ນ. ຮັບພອນເດີ ຂໍຄວາມສະຫງົບ ຕັ້ງຈິດຕັ້ງໃຈ ພະນົມມືຂຶ້ນຮັບພອນ ຂໍໃຫ້ເປັນເນື້ອນາບຸນ. ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປັດຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຈະເລີນພອນ ຢາດນ້ຳເນາະ ຢາດນ້ຳລົງໃສ່ນ້ຳແມ່ນາທີນີ້ ຂໍໃຫ້ເຈົ້າແມ່ນາທີເຈົ້ານີ້ ຈົ່ງມາເປັນສັກຂີພະຍານ ເປັນເນື້ອນາບຸນແກ່ອອກຕົນຍາດໂຍມ ໄດ້ມາອາໄສພື້ນທີ່ທີ່ນີ້ ສ້າງນຳກັນທຳບຸນ ຂໍໃຫ້ມີເນື້ອນາບຸນຮ່ວມກັນດ້ວຍເທີ້ນ. ທຸກຂະປັດຕາຈານິບທຸກຂາ ພະຍາປັດຕາຈານິບພະຍາ ໂສກະປັດຕາຈານິບໂສກາ ເອຕາວະຕາຈາ ອັມເມຫິ ສັບພະທັງ ປຸນຍັງ ສັບພະທັງ ສັບເພ ເທວາ ອະນຸໂມທັນຕຸ. ຂໍໃຫ້ສຸຂີຈະເລີນພອນ ຂໍໃຫ້ເປັນເນື້ອນາບຸນນຳຍາດຕິທຳທັງຫຼາຍ ໄດ້ພ້ອມພາກັນມາສ້າງນຳກະທຳບຸນ ໄດ້ມາຕັກບາດຢາດນ້ຳຄຳ ຈາກທ່ານຄູບາອາຈານ ຢູ່ທີ່ເຮືອແພນາວາທີ່ນີ້ ຢູ່ສາຍນ້ຳແມ່ນາທີແຫ່ງນີ້ ໄດ້ຕັ້ງຈິດມາແຕ່ໄກ ຕັ້ງໃຈມາແຕ່ບ້ານແຕ່ເຮືອນ ມາສ້າງນຳກະທຳບຸນ ເພື່ອອຸທິດບຸນກຸສົນທັງຫຼາຍທັງປວງນີ້ ໄປຫາຄຸນປູ່ຍ່າຕາຍາຍ ຍາດຕິໂກໂຫຕິກາທັງຫຼາຍ ຜູ້ເພິ່ນທີ່ວາຍຊົນຈາກໂລກນີ້ໄປສູ່ໂລກໜ້ານັ້ນ ພ້ອມດ້ວຍເຈົ້າກຳນາຍເວນ ສັບພະສັດທັງຫຼາຍທັງປວງ ທີ່ເປັນເຈົ້າກຳນາຍເວນທັງຫຼາຍທັງປວງນັ້ນ ຈົ່ງມາຮັບເອົາບຸນກຸສົນທີ່ອອກຕົນຍາດໂຍມທັງຫຼາຍໄດ້ອຸທິດຖວາຍໃຫ້ໃນວັນນີ້ດ້ວຍເທີ້ນ. ອີກປະການໜຶ່ງ ໄດ້ສ້າງນຳກະທຳບຸນຢູ່ທີ່ນີ້ແລ້ວ ອຸທິດບຸນກຸສົນນີ້ໄປຫາເຈົ້າກຳນາຍເວນ ສັດຕົວຮ້າຍຕົວດີ ຕົວຜີຕົວປອບ ຕົວຫອມຕົວເໝັນ ຕົວເປັນຕົວຕາຍ ສັດທີ່ມີກະດູກກະດີ ບໍ່ມີກະດູກກະດີ ທີ່ໄດ້ລົ້ມຫາຍຕາຍຈາກໄປດ້ວຍນ້ຳມືຂອງພວກທ່ານທັງຫຼາຍນັ້ນ ໂດຍເຈດຕະນາກະດີ ບໍ່ເຈດຕະນາກະດີ ຈົ່ງມາຮັບເອົາບຸນກຸສົນທີ່ອອກຕົນຍາດໂຍມທັງຫຼາຍໄດ້ອຸທິດຖວາຍໃຫ້ໃນວັນນີ້ດ້ວຍເທີ້ນ. ແລະໃຫ້ຕັ້ງໃຈຂໍໃຫ້ສຸກ ແລະໃຫ້ສຸກຢ່າງໄປສູ່ມີໄປຕາມຄວາມເປັນຈິງ. ທຸລະກິດຄ້າຂາຍ ເປີດໂຊກເປີດລາບ ເປີດປະຕູເງິນປະຕູທອງ ໃຫ້ເງິນໄຫຼກອງທອງໄຫຼເຂົ້າ ຢ່າເປັນເສດຖີ ມີຮັ່ງໄດ້ກິນຮັ່ງທານ ໃນພຸດທະສາສະໜາ ອາໂຣຄະຍາ ປະລະມາ ລາພາ ຂໍໃຫ້ປະເສີດ ຂໍໃຫ້ລ້ຳເລີດ ຂໍໃຫ້ບັງເກີດແກ່ອອກຕົນຍາດໂຍມສູ່ຜູ້ສູ່ຄົນ. ປີໃໝ່ມາຮອດຈອດເຖິງແລ້ວ ຂໍໃຫ້ມີແຕ່ຄວາມສຸກກາຍສະບາຍໃຈ ປາສະຈາກໂລກໄພໄຂ້ເຈັບທັງຫຼາຍທັງປວງ. ອີກປະການໜຶ່ງ ອາດຕະມາຂໍວິງວອນອົງພະສີລັດຕະນະໄຕ ຄຸນແກ້ວສາມປະການ ເຈົ້າຖິ່ນເຈົ້າຖານ ເຈົ້າບ້ານເຈົ້າພູມ ເຈົ້າດິນດອນຕອນຫຍ້າ ເຄຫາເຮືອນຢູ່ຂອງອອກຕົນຍາດໂຍມນັ້ນ ຈົ່ງສະເດັດລົງມາປົກປັກຮັກສາອອກຕົນຍາດໂຍມ ໃຫ້ຢູ່ດີມີແຮງ ມີອາຍຸວັນນະສຸຂັງພະລັງ ໄປຕະຫຼອດປີຕະຫຼອດການ ຊົ່ວກາລະນານດ້ວຍເທີ້ນ. ສຸຂີຈະເລີນພອນ ໂຍມແມ່ອອຍ ພໍ່ທັງຫຼາຍເດີ. ອາດຕະມາຂໍເປັນຂ້າພະເຈົ້າ ອາດຕະມາຂໍແມ່ວັດຖຸປັດໄຈ ທີ່ຊິມາສ້າງຫ້ອງນ້ຳ ຄູບາອາຈານມາສ້າງຫ້ອງນ້ຳ ສ້າງວິຫານ ທີ່ໄດ້ເປັນພະບາດອາຈານສ້າງຫ້ອງນ້ຳໃຫ້ຄູບາອາຈານ ອາຫານເຊົ້າ ເບຣກຟາສ ເຊົ້າມາ ອັນນີ້ຊິມານຳມັນຫ້ອງເຊົ້າເນາະ. ແມ່ນແຫຼະ. ໂອ້ ອັນນ່າ simple breakfast. ເພິ່ນມີຕົ້ມໄຂ່ ແລ້ວກະເຂົ້າປຽກ ເຂົ້າປຽກ. ອັນນີ້ກໍເປັນວັດຕ່າງຫາກອີກເນາະ. ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປັດຈາຍິໂນ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາດນ້ຳ. ສາທຸ. ຫຼັງຈາກໃສ່ບາດຢາດນ້ຳແລ້ວ ທາງພະອາຈານຂໍອະນຸຍາດແຜ່ປະຈຸປັດໄຈນ້ຳອອກຕົນຍາດໂຍມ ເພື່ອໄປສ້າງພະພຸດທະຮູບປາງຊະນະມານທີ່ຍັງບໍ່ທັນສຳເລັດ ເອົາບຸນເອົາກຸສົນນຳກັນເດີ. ສາທຸ. ຂໍຄຸນພະພຸດ ພະທຳ ພະສົງ ຄຸ້ມຄອງປົກປ້ອງຮັກສາອອກຕົນຍາດໂຍມເບີດທຸກຜູ້ທຸກຄົນເດີ. ຄວາມເຈັບກະບໍ່ໃຫ້ໄດ້ ຄວາມໄຂ້ກະບໍ່ໃຫ້ມີ ເປັນຮົ່ມໂພຮົ່ມໄຊໃຫ້ແກ່ລູກໃຫ້ຫຼານເດີ ເດີ. ສາທຸ. ໃຫ້ອາຍຸໝັ້ນຂວັນຍືນ ເດີນທາງໄປມາກໍຂໍໃຫ້ປອດໄພເດີ. ຕັກບາດແລ້ວລະ ກິນອາຫານເຊົ້າບັດນີ້ນະ. ອາຫານເຊົ້າລະ ອາຫານເຊົ້າມື້ນີ້ເພິ່ນກໍມີເຂົ້າປຽກຮ້ອນ. ແລ້ວກໍມີໄຂ່ ໄຂ່ຕົ້ມ ຕົ້ມ. ອາຫານເຊົ້າເຂົ້າກັບບັນຍາກາດດີ. ປຽກເຂົ້າຮ້ອນໆ. ເພິ່ນກໍຊິມີມາອີກເນາະ. ໄປກິນໝົດແລ້ວຈະບອກ. ຮະ ມາມື້ເຊົ້ານີ້ກໍຫຼາຍວັດເນາະ ເປັນ 10 ປາຍວັດ. ປຽກເຂົ້າ ມີໄຂ່. ນ້ຳມາໝົດລະ ເອົານ້ຳຮ້ອນມາກ່ອນເດີ. ໝົດແລ້ວ ແລ້ວໄປຕົ້ມໃໝ່. ອ້າວ ແລ້ວກໍຕົ້ມໜ້ອຍ ຕົ້ມ ເອົານີ້ໆ ເອົານີ້ໆ ເອົາໄປເງັນໃສ່ ແລ້ວກໍຊິກິນກາເຟໜ້ອຍໜຶ່ງ. ວິດີໂອນີ້ເຮົາກໍໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ອັນນີ້ກໍຊິຢູ່ເມືອງເຟືອງ ຢູ່ທາງໜ້າທີ່ຫ້ອງພັກທີ່ພວກເຮົາໄດ້ມາພັກເຊົາຄືນນີ້ເນາະ. ແລ້ວກະຕອນເຊົ້າມາເພິ່ນກະມີຄູບາກັບຈົວນ້ອຍມາຕັກບາດຢູ່ບໍລິເວນນີ້. ອັນນີ້ເຮົາກະໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ເປັນປະເພນີຂອງລາວເຮົາ ແລ້ວກະອັນພີ່ນ້ອງມາແຕ່ລັດຄາລິຟໍເນຍ ເພິ່ນກະໄດ້ເຫັນອັນຄັ້ງທຳອິດເນາະ. ໂອເຄ ບັດນີ້ພວກເຮົາກໍຊິໄດ້ກັບແລ້ວເນາະ ເຊັກເອົາຈາກອັນຫ້ອງພັກຂອງພວກເຮົາ ເຮືອເພິ່ນກໍມາຮັບແລ້ວ. ບັດນີ້ເຮົາກໍຊິໄດ້ຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ. ອັນມື້ນີ້ວິດີໂອກໍຊິເປັນວິທີໃສ່ບາດຕອນເຊົ້າຢູ່ເມືອງເຟືອງ ແລ້ວກະເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.